ນ້ອງວາດສະໜາເນາະ ເຈົ້າວາດສະໜາເນາະ. ໂດຍ. ວາດສະໜາແກ້ວຕາທິດາ. ໂອ້ ໄປເບິ່ງກ່ອນ ຂໍອະນຸຍາດເຂົ້າໄປເບິ່ງກ່ອນ ຮູ້ສຶກວ່າເຫັນຮູບ. ເອົາ ເຫັນຮູບໃນຫຼວງຫຍັງວະ ອ້າຍຂົນຄິງລຸກເລີຍ ອ້າຍເຫັນຮູບໃນຫຼວງວະ. ຮູບໃນຫຼວງ ຣ.9 ຄັບ ພໍ່ຫຼວງ ຣ.9 รัชกาลที่ 9 นะครับ ມາຕິດຢູ່ບ້ານຂອງໄອ້ນ້ອງທິດາ ເຊລະນອງຄັບ. ໂອ້ຍ ອອນຊອນ ງາມແຮງ. ອັນນີ້ບ້ານຂອງຄົນລາວຄັບ ເຮືອນຄົນລາວ ເຮືອນຂອງນ້ອງທິດາ ເຊລະນອງຄັບ ທີ່ພໍ່ພູຂຽນເພງໃຫ້. ເພິ່ນເອົາຮູບໃນຫຼວງສະເດັດພໍ່ ຣ.9 ເຮົາມາຕິດໄວ້. ໂອ້ຍ ດີໃຈຄັບ. ນີ້ຄືຜູ້ເພິ່ນສ້າງບ້ານຫຼັງນີ້ໃຫ້ກັບນ້ອງທິດາຄັບ ໃຫ້ກັບສາມສາວເຜົ່າຕະໂອຍ. ໂອ້ຍເນາະ ເພິ່ນຈັ່ງແມ່ນເພິ່ນໃຈບຸນໃຈດີໃຈງາມຄັບ. ນີ້ລະຄັບ ມາເຫັນບ້ານສາມສາວ ສ້າງຫຼັງບັກໃຫຍ່ເລີຍຄັບພີ່ນ້ອງເອີຍ. ອັນນີ້ນ້ອງທິດາຄັບ ນ້ອງແກ້ວຕາ ນ້ອງວາດສະໜາ. ເອົາ ນັ່ງເບິ່ງດູ ໃຫ້ສຳພາດກັນນະ ບາດທີນີ້ ຜູ້ໃດຊິໄດ້ມາເປັນເຈົ້າເຮືອນເຈົ້າຊານເນາະ ເນາະ. ຮະ ພາກັນຄິດໄວ້ລະໄປ. ເອົາ ຕັ້ງນັ່ງໃກ້ໆກັນເບິ່ງ. ສາມສາວ ແລ້ວເຂົ້າມາອີກ ຕິດໆ. ຕົວະ. ເອົາ ເຈົ້າບ່າວ ເຈົ້າບ່າວ ຢ່າໄປພຸ້ນ ເຈົ້າຢ່າໄປພຸ້ນ. ດຽວນີ້ຊິເອົາອາຈານຄູມາສູ່ຂໍໃຫ້ໄດ້ນີ້. ຕາມນັດໝາຍເລີຍ. ວ້າຍ ຕາມນັດໝາຍເລີຍເນາະ. ຕາມນັດໝາຍ. ອ້າວ ຜູ້ໄທດຳເຂົ້າໄປສຳພາດເບິ່ງບາດທີນີ້. ກໍເຄີຍສຳພາດ ມາເທື່ອກ່ອນກໍສຳພາດ. ເອົາ ທ້າຍນີ້ກໍສຳພາດອີກ. ອ້າວ ເພາະເທື່ອນັ້ນຢູ່ບ້ານເກົ່າເດ້ ບາດນີ້ໄດ້ບ້ານຫຼັງໃໝ່ແລ້ວ ມີຄວາມຮູ້ສຶກເປັນຈັ່ງໃດ? ດີໃຈສ່ຳໃດ? ອັນນີ້ຜູ້ໃດ ວາດສະໜາ. ແກ້ວຕານີ້ເປັນນ້ອງເລັກສຸດ ນ້ອງເລັກສຸດເລີຍ. ແຕ່ວ່າຢ້ານມີແຟນກ່ອນໝູ່ຢູ່ນະ. ຮະ? ອັນນີ້ຄືຄວາມໃຝ່ຝັນຂອງຂ້ອຍ. ຄວາມໃຝ່ຝັນຂອງຂ້ອຍ. ບໍ່ ຄວາມໃຝ່ຝັນຂອງນ້ອງເພິ່ນ. ໂອ້ ມີເຮືອນຢູ່ແລ້ວເນາະ ມີເຮືອນຢູ່ແລ້ວ. ຕອນນີ້ເພິ່ນມີເຮືອນເປັນຂອງເຈົ້າຂອງແລ້ວຄັບ. ດີໃຈບໍ່ ມີເຮືອນຢູ່ນີ້? ໂອ້ ໂອ້ ຕ້ອງຕັ້ງສຳພາດກ່ອນ. ອາຈານ ວ່າຄືແບບຄວາມຄິດຮອດກະເດຍກະດໍແທ້ມາ ຮະ ຈົນຕັ້ງກັນຈົນ ໂອ້ ຕອນແລກຄິດວ່າຊິລົງໄປທ່າຢູ່ພຸ້ນເດ້ ນີ້ບໍ່ແມ່ນເນາະ ເພິ່ນມາຢູ່ເຮືອນໃໝ່. ດີໃຈນຳເດີ. ໂດຍ. ດີໃຈນຳ. ກະນອນຄົນລະຫ້ອງກັນແລ້ວແມ່ນບໍ່ບັດນີ້? ໂດຍ. ນອນຄົນລະຫ້ອງສະບາຍເລີຍ ຕີລັງກາຢູ່ເລີຍ. ຢູ່ນີ້ສັນຍານອິນເຕີເນັດຮອດບໍ່? ບໍ່. ເອົ້າ ບໍ່ຮອດບໍ່? ມັນບໍ່ນັ້ນນີ້ ມີຢູ່ແຄມທາງພຸ້ນ. ອໍ ມີ ໂອ້ ອໍ ມີພຸ້ນ. ສັນຍານມາຮອດສ່ຳເສົານີ້ ນີ້ ມາຮອດຫຼັກເສົານີ້ກໍສຸດແລ້ວນີ້. ເຂົ້າເຮືອນນີ້ ເຂົ້າມາຮອດເຮືອນນີ້ກໍບໍ່ມີສັນຍານ. ບໍ່ມີ. ອອກຈາກນອກຮົ້ວນີ້ມີ ມີ ມີ. ໂອ້ ເວລາ ມັນມີສ່ຳເສົາ ຕອນນັ້ນມີ ແຕ່ວ່າເຮັດເຮືອນນີ້ແຫຼະ. ບໍ່ມີຈ້ອຍ. ບໍ່ມີ. ບໍ່ມີຈ້ອຍ. ໂອ້ຍ ຫຼັງຄາບັງບໍ່? ຕ້ອງເອົາເສົານີ້ອອກແລ້ວນີ້ ເສົານີ້ ນີ້ມັນບັງນີ້. ລົມພັດໄປແລ້ວສັນຍານ. ດຽວໃຫ້ຖາມແດ່ບັດທີນີ້ຄັບ ດີໃຈບໍ່ນໍ ໄດ້ເຮືອນໃໝ່ເຮືອນງາມ? ດີໃຈແຮງເນາະ. ໂດຍ ບໍ່ຄິດບໍ່ຝັນວ່າຊິໄດ້ເຮືອນຫຼັງງາມໆແບບນີ້. ອັນນີ້ຊິເກີດຂຶ້ນບໍ່ໄດ້ ຄັນບໍ່ມີບ່າວຕຸກວິຖີລາວເນາະ. ໂດຍ. ຕ້ອງຂອບມົກຂອບໃຈເພິ່ນ. ຖ້າບໍ່ມີອ້າຍຕຸກ ນ້ອງໆຄືຊິບໍ່ມີມື້ນີ້. ຖ້າອ້າຍຕຸກບໍ່ໄດ້ໄລ່ນີ້ ຖ່າຍໄລ່ມື້ນັ້ນ. ໄລ່ຖ່າຍເອົາເດ້ ໄລ່ຖ່າຍເອົາ. ຜູ້ໃດໄດ້ເວົ້າກັບຜູ້ໃດກ່ອນໝູ່ມື້ນັ້ນ? ບໍ່ໄດ້ເວົ້າກັບໃຜເລີຍ ເຂົາບໍ່ໃຫ້ຖ່າຍເລີຍ. ບໍ່ໃຫ້ຖ່າຍເລີຍ. ແລ່ນໄລ່ຖ່າຍເລີຍ. ຂະໜາດເຮົາໄປຕັ້ງແຕ່ດົນແລ້ວນະ ຍັງບໍ່ເຫັນເພິ່ນ ເພິ່ນເກັບໂຕຢູ່ໃນເຮືອນ. ນ້ອງເຫັນຫ້ອງນ້ຳທາງນັ້ນ ອ້າຍຕຸກກັບອ້າຍໄທດຳມາ ນ້ອງກໍແລ່ນໜີ. ແລ່ນໜີເລີຍ. ໂອ້ ລັອກປະຕູ. ແລ່ນຂຶ້ນໃນຫ້ອງ ໃນຫ້ອງນອນ ແລ້ວກໍລັອກປະຕູ. ບໍ່ເບິ່ງໃຫ້ອ້າຍ ຮູບຫຼໍ່ ອ້າຍຕຸກກັນຫຼໍ່ ອ້າຍກັນຫຼໍ່. ຫຼໍ່ແຕ່ຢ້ານກ້ອງ ຢ້ານກ້ອງຫັ້ນນະ. ບໍ່ກ້າເຂົ້າສູ່ຜູ້ໃຫຍ່. ກໍເຫັນເຮືອນແລ້ວກໍດີໃຈ ເຮົາກໍດີໃຈນຳພວກເຈົ້າ ສະບາຍເລີຍບັດນີ້ເນາະ. ໂດຍ. ມີເຮືອນມີຊານຢູ່ເປັນຂອງເຈົ້າຂອງ. ແຕ່ກໍຍັງໄປເຂົ້າຕຸ້ມລີເກົ່າຄູ່ມື້ຢູ່. ໂດຍ ເຮັດວຽກຕະຫຼອດເລີຍ. ເຮັດວຽກຕະຫຼອດ. ມານອນຢູ່ນີ້. ວຽກເຮັດຫຍັງ? ເຮັດໄຮ່ບໍ່? ເຮັດໄຮ່ເຮັດສວນ. ໄຮ່ຫຍັງຕອນນີ້ເຮັດຢູ່? ຕອນນີ້ເບິດແລ້ວ ຮູດເຂົ້າມີແຕ່ຫຼົກມັນ. ອໍ ຕອນນີ້ປູກມັນຢູ່. ຫຼົກ. ອໍ ຫຼົກ ຖ້າຫຼົກຂາຍຢ່າງດຽວເນາະ. ໂດຍ. ຖ້າຫຼົກຂາຍຢ່າງດຽວ. ຫຼົກ. ລຸກມັນນາຊາວ. ລົກກ້າ. ລຸກມັນນາຊາວ. ໂອ້ ລົກມັນນາຊາວ. ລົກມັນນາຊາວ. ແປວ່າຈັ່ງໃດນໍ? ນ້າສາວ. ໂອ້ ລົກມັນນ້າສາວ. ອໍ ສຳນຽງເຂົາເຈົ້າ ລົກມັນນາຊາວ. ລົກມັນນາຊາວ ລົກມັນນາຊາວ ອາຈານ ລົກມັນນາຊາວ. ລົກມັນນາຊາວ. ແກ້ວຕາ ວາສະໜາ ສາມຄົນນະ. ອັນນີ້ພີ່ທິດານີ້ເປັນພີ່ໃຫຍ່ເພື່ອນ ດູແລນ້ອງໆເນາະ. ໂດຍ. ນະຄັບ ດູແລນ້ອງໆ ກະຖືວ່າເປັນຄອບຄົວທີ່ອົບອຸ່ນຄອບຄົວໜຶ່ງຄັບ. ພູດຕາມຫຼັກແລ້ວຄັບ ທັງນ້ອງທັງສາມຄົນນີ້ໜ້າສົງສານມາກນະຄັບ. ຢາກຕີກັນກໍມີແຕ່ເປັນກຳມະການ. ຜູ້ໃດສ່ວນມາກເປັນໃຜ? ໃຜເປັນຜູ້ຫາເລື່ອງໝູ່ ຜູ້ໃດ? ຮະ? ໂອ້ ແກ້ວຕາເປັນຜູ້ຫາເລື່ອງໝູ່. ໂອ້ຍເນາະ ນັ້ນແລ້ວ ກິນມາມ່າບໍ່ທັນໝູ່ກໍຫາເລື່ອງໝູ່ແລ້ວບາດນີ້. ຜູ້ໃດລຸກໜຶ້ງເຂົ້າໃຫ້ໝູ່ກິນຍາມມື້ເຊົ້າ? ໃຜລຸກໜຶ້ງເຂົ້າ? ປ່ຽນກັນ ປ່ຽນ. ແມ່ນບໍ່ນໍເນາະ? ປ່ຽນ. ບໍ່ແມ່ນໃຫ້ແຕ່ເອື້ອຍລຸກບໍ່ນໍເນາະ? ແກ້ວຕາຜູ້ນັ້ນຕອນສວຍຕອນແລງ. ໂອ້ ກາງເວັນເດ້ ຜູ້ໃດເຮັດຊັ້ນກາງເວັນ? ກາງເວັນ ວາສະໜາກັບທິດານີ້ແຫຼະ. ໂອ້ ຕອນເຊົ້າ. ປ່ຽນກັນ. ຕອນນີ້ນ້ອງແກ້ວຕາຍັງຮຽນຢູ່ບໍ່ຄັບ? ບໍ່. ອອກແລ້ວ. ເອົ້າ ຄືອອກ? ບໍ່ມີໃຜເຮັດວຽກ. ບໍ່ມີໃຜເຮັດວຽກເນາະ. ຢູ່ ມ.ໃດ? ຈົບ ມ.ໃດ? ອອກ ມ.ໃດ? ມ.2. ອອກ ມ.2 ໂອ້ຍ ຄືບໍ່ໃຫ້ມັນຮອດ ມ.2 ເຄິ່ງແດ່ ເຫັນວ່າກໍດີເນາະ. ແຕ່ກ່ອນກໍວ່າຢາກຮຽນຕໍ່ຢູ່ ກໍຊິມີຜູ້ໃຫຍ່ໃຈບຸນເພິ່ນ ເພິ່ນສົ່ງເສຍ ແຕ່ວ່າແມ່ບໍ່ມີຜູ້ເຮັດວຽກຊ່ວຍ ເພາະວ່າແມ່ແຕ່ກ່ອນຢູ່ນຳແມ່ເດ້ ທຸກວຽກແຮງ ແມ່ກໍເລີຍຕ້ອງໄດ້ໃຫ້ນ້ອງແກ້ວຕາໄດ້ອອກມາເຮັດວຽກຊ່ວຍນຳ. ອໍ. ໜຶ້ງເຂົ້າເປົ່າໄຟໄປ ແບກໄມ້ງາຍຄອນລະວ່າງ່າຍຊະ. ນ້ອງເພິ່ນກໍບໍ່ຢາກອອກດອກ ແຕ່ຈຳເປັນ ເພາະວ່າຄອບຄົວບໍ່ມີຄົນຮັບໃຊ້. ຫຼັງຈາກນັ້ນລະກໍໄດ້ມາ ໂອ້ຍ ຄຳວ່າຄົນຮັບໃຊ້ຄືສະເທືອນໃຈແຮງເນາະ. ອັນນັ້ນລະ ຄຳນີ້ເນາະ ຄຳວ່າຄົນຮັບໃຊ້ເນາະ. ໂອ້ ແມ່ນ. ສະເທືອນໃຈ. ແລ້ວນ້ອງວາສະໜາເດ ຮຽນຢູ່ບໍ່? ໄດ້ຮຽນບໍ່? ປ.5. ຈົບ ປ.5 ເນາະ. ໂດຍ. ກໍຊ່າງວ່າແຕ່ຂຽນຊື່ເຈົ້າຂອງອອກກໍເອົາລະ. ທິດາກໍຈົບ ປ.5. ປ.5 ຄືກັນບໍ່? ມີວາສະໜາຜູ້ດຽວ ມີແກ້ວຕາຜູ້ດຽວທີ່ໄອ້ຈົບ ມ.2 ເຄິ່ງ. ໂດຍ. ແກ້ວຕາຢູ່ບ້ານແມ່ເຂົາ. ອໍ. ພໍ່ແມ່ໃຫ້ຮຽນ. ອໍ ພໍ່ແມ່ໃຫ້ຮຽນເນາະ. ແຕ່ຢູ່ກັບ ເພາະວ່ານ້ອງໆທັງສອງຄົນນີ້ຢູ່ກັບພໍ່ເຖົ້າ ພໍ່ເຖົ້າໃຫ້ໄປຮຽນ ເພາະບໍ່ມີ ຕອນນັ້ນບໍ່ມີເງິນຊິໃຫ້ໄປຮຽນ ແລ້ວກໍບໍ່ມີໃຜເຮັດວຽກ. ບາດນີ້ມີເງິນຮຽນລະ ຄືບໍ່ຮຽນຕໍ່? ໃຫຍ່ສ່ຳນີ້ລະບໍ່ກ້າໄປຮຽນເລີຍ. ໂອ້ຍ ໄປຮອບນີ້ກໍຊິໄປຮຽນ ປ.1 ໃໝ່ ກໍເຮັດຈັ່ງໃດເອົາເນາະ. ເຂົ້າໄປຮຽນຢູ່ຫ້ອງ ປ.1 ກໍເປັນຄະນະຫ້ອງເລີຍ. ນັ່ງຢູ່ທາງເທິງໝູ່. ບັດທີນີ້ໃຫ້ຖາມຈິງໆ ໃຫ້ຖາມອີ່ຫຼີແດ່ ມີຜູ້ບ່າວມາຈີບບໍ່? ບໍ່ມີ. ບໍ່ເຊື່ອແລ້ວນີ້ ເຫັນບໍ່ ວາສະໜາວ່າມີວ່າຊັ້ນມື້ກີ້ນີ້ ຮະ ມີບໍ່? ມີຢູ່ບໍ່? ລອຍມີ. ນາ ລອຍມີຢູ່. ໂອ້. ຮະ? ແກ້ວຕາບໍ່ມີ. ບໍ່ມີ. ແກ້ວຕາ ແກ້ວຕາຫຼາຍກວ່າໝູ່. ບໍ່ມີ. ບໍ່ມີ. ແລ້ວຂ້ອຍ ບໍ່ມີແມ່ນບໍ່? ໂດຍ. ບໍ່ມີທຸກຄົນເລີຍແມ່ນບໍ່? ໂດຍ. ຄັນແມ່ນມີຜູ້ຊາຍມາຈີບເຮົານີ້ ເຮົາຊິເລືອກຄົນແບບໃດ? ແບບໃດກໍໄດ້ ຂໍແຄ່ຈິງໃຈ. ຄຳເກົ່າ ຈິງໃຈນີ້ຊິຮູ້ໄດ້ຈັ່ງໃດວ່າເຂົາຈິງໃຈເນາະ? ເອົາໃຈເຂົາອອກ. ໂອ້ ຕາຍແລ້ວເດີຜູ້ບ່າວເອີຍ. ໝູ່ເຈົ້າຟັງຢູ່ນີ້ເດີ ໝູ່ເຈົ້າຟັງຢູ່ເດີ ຄັນຄິດຊິມາຈີບສາມສາວເຜົ່າຕາໂອຍເດີ ໝູ່ເຈົ້າຕ້ອງກ້າຜ່າໃຈອອກມາໃຫ້ເຂົາເບິ່ງເດີ ຄັນໝູ່ເຈົ້າບໍ່ກ້ານີ້ ໝູ່ເຈົ້າຢ່າມາເດັດຂາດ. ຂຶ້ນເຄືອແຮງ. ຄັນບໍ່ຫວານກໍພາໃສ່ກ່ອງໄປສະ ນີ ພາໃສ່ກ່ອງໄປສະນີສົ່ງມາກ່ອນ ມາເຊັກເບິ່ງ ສຳຫຼວດເບິ່ງ. ກັບລູກມັນນຳນ້ອງ. ມັກແທ້ຕ້ອງໄປຂຸດມັນ ກົ້ນມັນໃສ່ນ້ອງ. ອອມເຂົ້າແຕ່ພູ ອອມເຂົ້າ ອອມເຂົ້າແຕ່ພູ. ຕ້ອງອອມເຂົ້າລົງແຕ່ພູໄດ້. ນີ້ເຫັນຜູ້ເຖົ້າແບກມື້ວານນີ້ ເກືອບແມ່ນໃຈຂາດແທນເຂົາເຈົ້າ. ເຂົາເຈົ້າແບກກະສອບເຂົ້າ. ເຂົາໄປເຫັນອອມລົງແຕ່ເທິງພູ. ນັ້ນນະ ລົງແຕ່ພຸ້ນ. ຖ້າຜູ້ໃດຢາກເປັນແຟນເນາະ ຕ້ອງແບກເຂົ້າໄດ້ ແບກປຸມັນ ໃຊ້ຊີວິດ. ເຮົາຢູ່ນີ້ ເຮົາຢູ່ກັນສາມຄົນນີ້ ມີເລື່ອງເດືອດຮ້ອນອີ່ຫຍັງບໍ່ ກ່ຽວແກ່ກັບຄົນມາກວນມາຫຍັງມີບໍ່? ມີບໍ່? ບໍ່ມີເນາະ. ບໍ່ມີເນາະ. ໂດຍ. ແລ້ວມີໃຜມາຄຸຍບໍ່? ບໍ່ມີ. ບໍ່ມີ. ມີແຕ່ສາມຄົນນີ້ແຫຼະຄຸຍ. ບໍ່ ຄຸຍກັນສາມເອື້ອຍນ້ອງນີ້. ໂດຍ. ໂອ້ ບໍ່ເຫັນໃຜແລ້ວຊະເນາະ. ໂດຍ. ເຮັດແຕ່ໜ້າສາມເອື້ອຍນ້ອງ ເສັດແລ້ວກໍໄປໄຮ່ໄປນາເທົ່ານັ້ນຈົບ. ຕອນແລງມານອນ. ຫາແຕ່ເລື່ອງ ຫາ ບໍ່ມີໝູ່ມາຢູ່ນະ ຢູ່ນີ້. ສັນຍານອິນເຕີເນັດກໍບໍ່ມີ. ລາວໃຊ້ຫຼັກຫຍັງຢູ່ນີ້? ມີອິນເຕີເນັດບໍ່? ຫຼັກເກົ່າຄືກັນ. ຫຼັກເກົ່າກໍບໍ່ໄດ້ເບິ່ງຫຍັງເລີຍ. ແລ້ວທີວີເດ ໂທລະທັດເບິ່ງ ໄດ້ ໂທລະທັດໄດ້. ອໍ ເບິ່ງຊ່ອງ 7 ຊ່ອງ 9 ໄດ້ຢູ່ບໍ່? ສອງຟາກຝັ່ງນີ້ມີແຕ່ປ່າເດ້ຄັບພີ່ນ້ອງຄັບ ມີແຕ່ປ່າ. ແຕ່ວ່າ ເບິ່ງໜັງໄທ ສາມສາວນີ້ຢູ່ກັນ ໂທລະສັບຍັງບໍ່ໄດ້. ຮູ້ຈັກດາລາໄທບໍ່? ປະມານວ່າ ຮູ້ຈັກ. ໂອ້ ຮູ້ຈັກໃຜແດ່ດາລາໄທ? ມັກ ຢູ່ກັນສາມເອື້ອຍນ້ອງຄັບ. ດາລາໄທມັກຜູ້ໃດ? ພໍ່ແມ່ແຍກທາງກັນ. ຂ້ອຍບໍ່ຮູ້. ບໍ່ຮູ້. ໂອ້ຍ ເຈົ້າຮູ້ຈັກໄອ້ກ້ອງ ຫ້ວຍໄລ່ຢູ່ບໍ່? ຮູ້ຈັກ. ຮູ້ຈັກຢູ່ບໍ່? ຮູ້ຈັກນະເດດຢູ່ບໍ່? ເບິນກໍຮູ້ຈັກ. ບໍ່? ໂອ້ ເບິນນີ້ ຢູ່ໃນຫັ້ນບໍ່ຫຼໍ່ທໍ່ອັນພູສີວິໄລຈັກຄົນຢູ່ຫັ້ນ ທີ່ເວົ້າມາ. ຢາກຜູ້ຫຼໍ່ໆເດ້. ໂອ້ຍເນາະ ຂີ່ລົດມາເມື່ອກີ້ຕາກແດດຊື່ໆ ລາວຕາກແດດຊື່ໆ ຕາກແດດຊື່ໆເດ້ນັ້ນ. ລາວມາຕອນນີ້ລາວຜິວຂາວ. ໂອ້ຍ ຍັງວ່າຂຶ້ນມາເທິງພູຕະອວຍຈັ່ງໃດລະແລ່ເຂົ້າແລ່ເຂົ້າ. ຂ້າມໂຂງມາພັດຂີ່ມໍເຕີໄຊຕາກແດດມາ ຍັງແມ່ນດຳໄວ້ເນາະ. ທິດາ ທິດາໄປນັ່ງຝັ່ງພີ່ທິດາໜ່ອຍປະລູກ. ໄປນັ່ງຂ້າງນັ້ນ ນັ່ງຂ້າງ ທິດາມານີ້ ເປັນປະໂຫຍດໜ່ອຍນີ້ ມານີ້ ມານັ່ງນີ້. ເປັນປະໂຫຍດໜ່ອຍ. ໂອ້ ໄປນັ່ງຂ້າງພີ່ທິດາ. ຍ່າງໄປຍ່າງມາຍັງບໍ່ໄດ້ເລີຍ. ຖາມພີ່ທິດາດູວ່າເພິ່ນເຮັດຈັ່ງໃດ ເພິ່ນຄືໄດ້ເຮືອນຫຼັງງາມແທ້ ອີ່ຫຼ້າຍາມໃດຊິໄດ້ນຳເພິ່ນ. ເອີ ເອົາ ເອົາ ໄປຖາມເບິ່ງດູ ຍາມໃດນໍ ນ້ອງທິດາລາວຊິໄດ້ບ້ານຫຼັງງາມໆຄືເອື້ອຍທັງສາມຄົນ. ເອົາ ເອົາ ເອົາທາງແມ່ທິດາກັບທິດາ ເມື່ອວານ ມີຫຍັງເນາະ ອັນນີ້ເນາະ. ທິດາລິງກັບທິດາເຊລະນອງນະ ອັນນີ້ເຮົາມາເຈີກັນແລ້ວ. ຖອດອອກໜ່ອຍ ໝວກອັນມະເຮັງນັ້ນ ໃສ່ໝວກອັນນີ້ເຂົາຄືຄົນເປັນໂລກມະເຮັງ. ໃສ່ໝວກພະ. ເອີ ເຫງົາ ບໍ່ມີກ້ວຍ. ບໍ່ມີກ້ວຍ. ເອື້ອຍກໍມີກ້ວຍຢູ່ ເອົາມາໃຫ້ນ້ອງ. ຖາມເອື້ອຍດູນະ ຖາມເອື້ອຍເບິ່ງດູວ່າ ເອື້ອຍຈັ່ງໃດຄືໄດ້ເຮືອນຫຼັງງາມແທ້ ຖາມເອື້ອຍເບິ່ງ. ເອົາ ຖາມ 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 ຖາມເບິ່ງດູ. ອີຫຍັງເອີຍ ບໍ່ໄດ້ໃຫ້ມັນນັ່ງຍິ້ມເດ້. ເອົາ ເອົາ ຖາມເອື້ອຍເບິ່ງ ຖາມເອື້ອຍເບິ່ງດູ ເຮັດຈັ່ງໃດເອື້ອຍຄືໄດ້ເຮືອນງາມແທ້ ເອື້ອຍເອີຍ. ເອົາ ເອົາ ຢ່າໄປເຂີນຫຍັງ ຮະ ນັ່ງຢູ່ໃກ້ຄົນດັງລະບໍ່ກ້າປາກເລີຍບາດ. ເອື້ອຍທັງສາມຄົນດັງເດ້ລູກເອີຍ ດັງ. ເອົາ ຮ້ອງເພງໃຫ້ເອື້ອຍຟັງນະ ຊັ້ນນະ ບໍ່ຕ້ອງເວົ້າຫຍັງຫຼາຍ. ບໍ່ຕ້ອງເວົ້າຫຍັງຫຼາຍ ເອົາ ຮ້ອງເພງ ເອົາ. ຮ້ອງ ຮ້ອງ. ໂອ້ ບໍ່ໄດ້ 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 ມັນຕິດ ຕິດ ຕິດ ເອີ ຕິດ ຕິດ ເພງ. ເອີ ບໍ່ໄດ້ ບໍ່ຕ້ອງຮ້ອງ. ໄປເມືອ ຮ້ອງອີ່ຫຍັງເຮັດກໍມັນກໍບໍ່ໄດ້. ເອີ ໂອ້ຍ ບໍ່ກ້າ ບໍ່ກ້າ ຢາກອາຍ. ເອີ ຈາກນີ້ຄັບ ເຮົາຊິລົງໄປເຮັດກິດຈະກຳຄັບ ຈັດກິດຈະກຳຢູ່ບ້ານຕຸ່ມລີເກົ່ານະຄັບ ບ້ານເກົ່າຂອງນ້ອງທິດາ ນ້ອງປາດຖະໜາ ແລ້ວກໍ ເອີຍ ບໍ່ແມ່ນ ນ້ອງທິດາ ນ້ອງແກ້ວຕາ ນ້ອງວາສະໜາ. ໂອ້ຍ ເນາະ ເວົ້າແຕ່ລູກສິດເຈົ້າຂອງ. ເຮົາຊິລົງໄປຈັດກິດຈະກຳຢູ່ຫັ້ນ ກໍຊິໄດ້ສາມສາວນີ້ເປັນກຳລັງຫຼັກຄັບ ໃນການແປພາສານະຄັບ ແປພາສາກັບນ້ອງໆ ແລ້ວກໍເຮັດແນວກິນແນວຢາກສູ່ກັນກິນເນາະນະຄັບ. ດຽວເຮົາຈະລົງໄປໃຫ້ຂະໜົມ ໃຫ້ເວຊະພັນນະຄັບ ດູແລເລື່ອງເຈັບຫົວປວດທ້ອງນຳແດ່ນະຄັບ ອາດຊິໄດ້ຄົບແດ່ບໍ່ຄົບແດ່ເນາະ. ຄັນພີ່ນ້ອງເຫັນຢູ່ ຄັນຖ້າມອງວ່າມັນເກີດປະໂຫຍດ ກະຈັ່ງຄ່ອຍຕິດຕໍ່ກັນເຂົ້າມາຫຼັງໄມ ຕິດຕໍ່ມາຫາບ່າວຕຸກວິຖີລາວກໍໄດ້ຄັບ ຫຼືວ່າຕິດຕໍ່ຜູ້ໄທດຳ ຫຼືຕິດຕໍ່ມາຫາຜູ້ບ່າວພູເອງກໍໄດ້ເນາະນະຄັບ ຖ້າຜູ້ໃດຢາກມີກິດຈະກຳດີໆແບບນີ້. ເອົາລະຄັບພີ່ນ້ອງຄັບ ເຮົາມາຊົມພໍເປັນສັງເຂບຄັບ ມາເບິ່ງມາແຍງ ມາເບິ່ງບ້ານນ້ອງທັງສາມຄົນຄັບ. ຫຼັງຈາກທີ່ເຮົາມາຖ່າຍລອບກ່ອນນັ້ນ ນ້ອງພາລົງໄປຫາກິນເຂົ້າຢູ່ຕາຝັ່ງເຊນະຄັບ ຢູ່ແມ່ນ້ຳເຊລະນອງ ໄປຊ່ອນປາຂະຫຍອງໃຫຍ່ຄັບ ໂຕສ່ຳເມັດຊາຍ ແຕ່ວ່າເກັດສ່ຳກະດົ້ງ ເອົາມາໝົກກິນ ກິນກໍບໍ່ເບິດຄັບ. ເກັດມັນແຂງ ເກັດມັນແຂງຄັບ ຫຍ້ຳເກັດບໍ່ແຕກ. ເອີ ເວົ້າໃຫ້ຄົນງົງຈັກໜ່ອຍ. ເອີ ນະຄັບ ຫຼັງຈາກນີ້ຄັບ ເຮົາຊິໄປຈັດກິດຈະກຳເນາະນະຄັບ. ເອົ້າ ຂອບຄຸນນ້ອງທັງສາມຄົນຄັບ ຂອບຄຸນມາກຄັບ.